ສະບາຍດີພີ່ນ້ອງທຸກຄົນ ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດຽວ. ມື້ນີ້ພວກເຮົາຈະອ່ານຢູ່ໃນພະຄຳພະບັນຍັດ 2 ບົດທີ 1 ຂໍ້ທີ 30 ຫາຂໍ້ທີ 32 ແລ້ວເຮົາຈະໄປຕໍ່ກັນຢູ່ທີ່ພະບັນຍັດ 2 ບົດທີ 8 ຂໍ້ທີ 1 ຫາຂໍ້ທີ 5. ຖ້າວ່າພີ່ນ້ອງມີພະຄຳພີໃນຕອນນີ້ ທີ່ຈະເປີດແລ້ວກໍອ່ານໄປນຳຂ້າພະເຈົ້າເນາະ. ພະບັນຍັດ 2 ບົດທີ 1 ຂໍ້ທີ 30 ຫາຂໍ້ທີ 32 ໄດ້ກ່າວວ່າ, ພະເຈົ້າຢາເວ ພະເຈົ້າຂອງພວກເຈົ້າ ຈະເປັນຜູ້ນຳພາພວກເຈົ້າ ແລະ ພະອົງຈະຕໍ່ສູ້ພວກເຂົາແທນພວກເຈົ້າ ເໝືອນດັ່ງທີ່ພວກເຈົ້າໄດ້ເຫັນພະອົງເຮັດໃນປະເທດເອຢິບ ແລະ ໃນຖິ່ນແຫ້ງແລ້ງກັນດານ. ພວກເຈົ້າໄດ້ເຫັນພະເຈົ້າຢາເວ ພະເຈົ້າຂອງພວກເຈົ້າ ນຳພາພວກເຈົ້າໃຫ້ມາເຖິງທີ່ນີ້ຢ່າງປອດໄພຢ່າງໃດ, ກໍເໝືອນພໍ່ຫອບອຸ້ມເອົາລູກຊາຍຂອງຕົນ. ແຕ່ດັ່ງທີ່ຂ້າພະເຈົ້າໄດ້ເຕືອນພວກເຈົ້າແລ້ວກໍຕາມ, ພວກເຈົ້າກໍຍັງບໍ່ໄວ້ວາງໃຈໃນພະເຈົ້າຢາເວ ພະເຈົ້າຂອງພວກເຈົ້າ. ພີ່ນ້ອງເຄີຍມີຊ່ວງເວລາ ຫຼືວ່າມີຊ່ວງໃດຊ່ວງໜຶ່ງ ຫຼືວ່າມີໃນເວລາທີ່ພີ່ນ້ອງບໍ່ເຂົ້າໃຈການກະທຳຂອງພໍ່ແມ່ບໍ່? ເນາະ ໂດຍສະເພາະສິ່ງທີ່ພວກເພິ່ນເຮັດ ແຕ່ວ່າເຮົາບໍ່ໄດ້ເຂົ້າໃຈ, ສິ່ງທີ່ພວກເພິ່ນກຳລັງເຮັດຢູ່ ເມື່ອເຮົາເປັນເດັກນ້ອຍ, ເມື່ອເຮົາເບິ່ງ ຫຼືວ່າເຮົາບໍ່ເຂົ້າໃຈໃນສິ່ງທີ່ພວກເພິ່ນກຳລັງເຮັດຢູ່. ຊາວອິດສະຣາເອນໃນຕອນນັ້ນ ພວກເຂົາເປັນເໝືອນກັນ. ພວກເຂົາເບິ່ງຄືວ່າເຂົາເຈົ້າມີຄວາມສະໜິດສະໜົມກັບພະເຈົ້າ. ພວກເຂົາເບິ່ງຄືວ່າມີຄວາມສຳພັນທີ່ດີກັບພະເຈົ້າຫຼາຍ. ແຕ່ວ່າເຂົາເຈົ້າມີການຈົ່ມວ່າ ເພາະຕອນນັ້ນເຂົາເຈົ້າກຳລັງໄປສຳຫຼວດໃນດິນແດນພັນທະສັນຍາທີ່ພະເຈົ້າໄດ້ມອບວາງໄວ້ໃຫ້ກັບພວກເຂົາ ແລ້ວກໍພວກເຂົາໄດ້ສົ່ງເນາະ ຜູ້ສອດແນມ ຫຼືວ່າຜູ້ສຳຫຼວດອອກໄປ. ແລ້ວເມື່ອການສຳຫຼວດນັ້ນເສັດສິ້ນ ແລ້ວເຂົາເຈົ້າກັບມາລາຍງານ ຢູ່ໃນຂໍ້ທີ 27 ບອກວ່າ ພວກເຈົ້າໄດ້ຈົ່ມຕໍ່ກັນແລະກັນເນາະ ພະເຈົ້າຢາເວກຽດຊັງພວກເຮົາ. ດັ່ງນັ້ນ ພະອົງໄດ້ນຳພວກເຮົາອອກມາຈາກປະເທດເອຢິບ ເພື່ອມອບພວກເຮົາໃຫ້ກັບຊາວອາໂມນເຫຼົ່ານີ້ ເພື່ອວ່າເຂົາຈະໄດ້ຂ້າເຮົາຖິ້ມເສຍເນາະ. ພວກເຮົາຈະເຂົ້າໄປໃນດິນແດນນັ້ນເຮັດຫຍັງ? ໝາຍເຖິງດິນແດນພັນທະສັນຍາເນາະ. ພວກເຮົາຢ້ານ ເພາະນັກສືບສອດແນມທີ່ພວກເຮົາໄດ້ສົ່ງໄປນັ້ນ ມາລາຍງານວ່າ ຄົນໃນດິນແດນນັ້ນໂຕໃຫຍ່ສູງ ແລະ ແຂງແຮງລື່ນພວກເຮົາ. ພວກເຂົາອາໄສຢູ່ໃນເມືອງຕ່າງໆທີ່ກຳແພງສູງຈຸຟ້າ. ພວກເຂົາໄດ້ເຫັນພວກອານາກິມຢູ່ທີ່ນັ້ນພ້ອມ. ເຊິ່ງການຈົ່ມວ່າຂອງຊາວອິດສະຣາເອນຕໍ່ພະເຈົ້ານັ້ນບອກວ່າ ພະເຈົ້າຢາເວກຽດຊັງເຂົາເຈົ້າ ແລ້ວພະເຈົ້າຢາເວນຳພາເຂົາເຈົ້າມາໃນດິນແດນນີ້ ບ່ອນທີ່ມີຊາວອາໂມນ ແລ້ວກໍມີຊາວອານາກິມເຫຼົ່ານີ້ ເພາະວ່າພະເຈົ້າຢາເວຢາກໃຫ້ເຂົາເຈົ້ານັ້ນຕາຍ ແລະ ຢາກໃຫ້ຊາວອາໂມນນີ້ຂ້າພວກເຂົາຖິ້ມເສຍ. ແຕ່ວ່າບໍ່ແມ່ນດັ່ງນັ້ນ. ພະເຈົ້າຢູ່ໃນຂໍ້ທີ 30 ເນາະ ໂມເຊໄດ້ເຕືອນພວກເຂົາວ່າ ພະເຈົ້າຢາເວ ພະເຈົ້າຂອງພວກເຈົ້າ ຈະເປັນຜູ້ທີ່ນຳພາພວກເຈົ້າ ແລະ ພະອົງຕໍ່ສູ້ແທນພວກເຈົ້າ ແມ່ນບໍ່? ນັ້ນຄືການກະທຳຂອງພະອົງ. ພະອົງຈະນຳພາປະຊາຊົນຂອງພະອົງ ແລ້ວກໍຕໍ່ສູ້ແທນປະຊາຊົນຂອງພະອົງ. ກໍເໝືອນສິ່ງໃດ? ກໍເໝືອນດັ່ງພໍ່ຫອບອຸ້ມເອົາລູກຊາຍຂອງຕົນນັ້ນ. ເມື່ອເຮົາມາເບິ່ງບໍລິບົດຂອງພະເຈົ້າທີ່ໂມເຊໄດ້ກ່າວຢູ່ໃນຕອນນີ້, ໂມເຊແທນພະເຈົ້າວ່າເປັນພໍ່ ແລະ ແທນຊາວອິດສະຣາເອນວ່າ ປຽບທຽບເນາະ ປຽບເໝືອນຊາວອິດສະຣາເອນວ່າລູກຊາຍຂອງຕົນ. ພໍ່ຈະປົກປ້ອງລູກຊາຍແບບໃດ? ພໍ່ຈະນຳພາລູກຊາຍແບບໃດ? ພະເຈົ້າຢາເວກໍນຳພາລູກຊາຍແບບນັ້ນ. ບໍ່ແມ່ນພຽງແຕ່ການກະທຳເທົ່ານັ້ນ, ແຕ່ແມ່ນຄວາມສຳພັນພ້ອມທີ່ພະເຈົ້ານັ້ນຮັກຊາວອິດສະຣາເອນເໝືອນກັນກັບລູກ. ເພາະສະນັ້ນ ເຮົາຈະມາເບິ່ງການກະທຳຂອງພະເຈົ້ານຳກັນເນາະ ໃນສິ່ງທີ່ໂມເຊກ່າວ. ໂມເຊບອກວ່າພະເຈົ້າຈະປົກປ້ອງພວກເຂົາ, ນັ້ນຄືໜ້າທີ່ຂອງພະເຈົ້າ, ແລະ ໜ້າທີ່ຂອງພໍ່ທີ່ຈະປົກປ້ອງລູກ ແລະ ພະເຈົ້າຈະນຳພາພວກເຂົາເຊັ່ນກັນ. ຢູ່ໃນຂໍ້ທີ 33 ເມື່ອພວກເຮົາອ່ານໄປ, ເຖິງແມ່ນວ່າພະອົງໄດ້ອອກໜ້າພວກເຈົ້າກ່ອນໃນການເດີນທາງພວກເຈົ້າເນາະ, ຊີ້ທາງໃຫ້ພວກເຈົ້າ, ຕອນກາງຄືນພະອົງມີເສົາໄຟ ແລະ ຕອນກາງເວັນພະອົງມີເສົາເມກ. ນັ້ນແມ່ນສັນຍະລັກໃນການນຳພາຂອງພະເຈົ້າ. ພະເຈົ້ານຳພາຊາວອິດສະຣາເອນດ້ວຍເສົາໄຟໃນຕອນກາງຄືນ ເພື່ອໃຫ້ພວກເຂົາເຫັນຮຸ່ງ ແລະ ນຳພາພວກເຂົາໄປ. ນຳພາຊາວອິດສະຣາເອນດ້ວຍເສົາເມກໃນຕອນກາງເວັນ ເພື່ອໃຫ້ເປັນການປົກປ້ອງ ແລະ ນຳພາພວກເຂົາເຊັ່ນກັນ. ຢູ່ໃນພະບັນຍັດ 2 ບົດທີ 8 ຂໍ້ທີ 1 ຫາຂໍ້ທີ 5 ຈົ່ງ ໃນສິ່ງທີ່ໂມເສກ່າວ, ຈົ່ງເຊື່ອຟັງຢ່າງສັດຊື່ທຸກໆຂໍ້ຄຳສັ່ງ ທີ່ຂ້າພະເຈົ້າໄດ້ມອບໃຫ້ພວກເຈົ້າໃນວັນນີ້, ເພື່ອພວກເຈົ້າຈະມີຊີວິດຢູ່. ເປັນໝາກຜົນຂອງການເຊື່ອຟັງ, ເຮົາຈຶ່ງໄດ້ມີຊີວິດຢູ່, ມີຈຳນວນຄົນຕື່ມຂຶ້ນ ແລະ ຄອບຄອງດິນແດນທີ່ພະເຈົ້າຢາເວໄດ້ສັນຍາໄວ້ກັບປູ່ຍ່າຕາຍາຍຂອງພວກເຈົ້າ. ຈົ່ງຈົດຈຳໄວ້ວ່າພະເຈົ້າຢາເວ ພະເຈົ້າຂອງພວກເຈົ້າ ໄດ້ນຳພາພວກເຈົ້າໃນການເດີນທາງອັນຍາວນານນີ້ ຜ່ານຖິ່ນແຫ້ງແລ້ງກັນດານ ເປັນເວລາ 40 ປີຢ່າງໃດ. ພະອົງກໍໄດ້ທົດສອບພວກເຈົ້າໃນຄວາມທຸກລຳບາກເໝືອນກັນ ເພື່ອຢາກຈະຢັ່ງຮູ້ຈິດໃຈຂອງພວກເຈົ້າວ່າເປັນຢ່າງໃດ ແລະ ພວກເຈົ້າຈະເຊື່ອຟັງຂໍ້ຄຳສັ່ງຂອງພະອົງຫຼືບໍ່. ພະອົງໄດ້ເຮັດໃຫ້ພວກເຈົ້າອຶດຫິວ, ແລ້ວພະອົງກໍໃຫ້ພວກເຈົ້າໄດ້ກິນມານາ, ກໍຄືອາຫານທີ່ພວກເຈົ້າ ແລະ ປູ່ຍ່າຕາຍາຍຂອງພວກເຈົ້າບໍ່ເຄີຍກິນມາກ່ອນ. ພະອົງໄດ້ເຮັດເຊັ່ນນີ້ເພື່ອສອນໃຫ້ພວກເຈົ້າວ່າ ມະນຸດຈະບໍ່ລ້ຽງຊີວິດດ້ວຍອາຫານແຕ່ຢ່າງດຽວ, ແຕ່ດ້ວຍທຸກຖ້ອຍຄຳທີ່ອອກມາຈາກປາກຂອງພະເຈົ້າຢາເວ. ໃນເວລາ 40 ປີເຫຼົ່ານີ້, ສົ້ງເສື້ອຂອງພວກເຈົ້າບໍ່ໄດ້ຂາດ ແລະ ຕີນຂອງພວກເຈົ້າກໍບໍ່ໄດ້ບວມ. ຈົ່ງຈົດຈຳໄວ້ວ່າພະເຈົ້າຢາເວ ພະເຈົ້າຂອງພວກເຈົ້າ ໄດ້ຕີສອນ ແລະ ລົງໂທດພວກເຈົ້າເໝືອນດັ່ງພໍ່ຕີສອນລູກ. ເຮົາຈະເຫັນຄຳວ່າພໍ່ຕີສອນລູກໃນທີ່ນີ້ ເປັນການເນັ້ນຢ້ຳໃນການກະທຳຂອງພະເຈົ້າເຊັ່ນກັນ. ເພາະວ່າພະເຈົ້ານັ້ນຮັກຊາວອິດສະຣາເອນຫຼາຍ. ການກະທຳຂອງພະເຈົ້າບໍ່ພຽງແຕ່ປົກປ້ອງ, ຈັດກຽມ ແລະ ນຳພາພວກເຂົາ. ການຈັດກຽມໃນທີ່ນີ້ ພະເຈົ້າບໍ່ໄດ້ປ່ອຍໃຫ້ຊາວອິດສະຣາເອນອຶດຫິວ, ເໝືອນກັບພໍ່ທີ່ບໍ່ໄດ້ປ່ອຍໃຫ້ລູກອຶດຫິວ. ພໍ່ຈະຊ່ວຍນຳພາລູກ, ພໍ່ຈະລ້ຽງລູກດ້ວຍອາຫານຢ່າງດີທີ່ສຸດ. ແຕ່ເຊັ່ນດຽວກັນ ພີ່ນ້ອງ, ໜ້າທີ່ຂອງພໍ່ກໍບໍ່ແມ່ນພຽງແຕ່ປົກປ້ອງ, ຈັດກຽມ, ນຳພາ ທັງຕອນກາງເວັນ ແລະ ຕອນກາງຄືນ ແລະ ລ້ຽງພວກເຮົາເທົ່ານັ້ນ, ແຕ່ວ່າພໍ່ກໍຍັງຕ້ອງໄດ້ຈັດການ ຫຼືວ່າຈັດລະບຽບເນາະ, ໃສ່ລະບຽບໃຫ້ພວກເຮົາເຊັ່ນກັນ, ເໝືອນກັນກັບທີ່ພະເຈົ້າໄດ້ໃສ່ລະບຽບຊາວອິດສະຣາເອນນັ້ນເອງ. ພະເຈົ້າເປັນຜູ້ຈັດກຽມ, ເປັນຜູ້ລ້ຽງດູຊາວອິດສະຣາເອນ ແລະ ເປັນຜູ້ໃສ່ລະບຽບຊາວອິດສະຣາເອນສັນໃດເນາະ, ພໍ່ເນາະ ກໍເຊັ່ນດຽວກັນເນາະ, ພໍ່ເປັນຜູ້ທີ່ຈັດກຽມລ້ຽງເຮົາ, ແຕ່ເຊັ່ນດຽວກັນເນາະ, ພໍ່ກໍຕີສອນເຮົາ ແລ້ວກໍລົງໂທດເຮົາໃນບາງຄັ້ງທີ່ເຮົາເຮັດຜິດ. ເພາະສະນັ້ນເຮົາຈຶ່ງເຫັນວ່າ ພະເຈົ້າເປັນຜູ້ທີ່ຮັກເຮົາ, ແຕ່ພະເຈົ້າເຮັດສິ່ງນັ້ນດ້ວຍຄວາມຮັກ. ເຮົາຈະເຫັນໄດ້ຈັ່ງໃດ? ໃນເວລາ 40 ປີເຫຼົ່ານີ້, ສົ້ງເສື້ອຂອງຊາວອິດສະຣາເອນນັ້ນ ໃນການເດີນທາງຂອງພວກເຂົາກໍບໍ່ໄດ້ຂາດຫຼຸ້ຍເລີຍ, ແລະ ຕີນຂອງພວກເຂົາເຈົ້າໃນການເດີນທາງມາກໍບໍ່ໄດ້ບວມເລີຍ, ພີ່ນ້ອງ. ປຽບເໝືອນສິ່ງໃດ? ໃນການດູແລພໍ່, ໃນການດູແລຂອງພໍ່ເນາະ, ພໍ່ບໍ່ໄດ້ປ່ອຍໃຫ້ລູກທີ່ຈະມີສົ້ງເສື້ອທີ່ຂາດ ຫຼືວ່າມີຮ່າງກາຍທີ່ເຈັບປ່ວຍ. ເຊັ່ນດຽວກັນ, ພະເຈົ້າກໍຈະບໍ່ປ່ອຍຊາວອິດສະຣາເອນແບບນັ້ນ. ແລ້ວພີ່ນ້ອງລອງຄິດເບິ່ງຄຳຖາມທີ່ຂ້າພະເຈົ້າຖາມໄປເມື່ອກີ້ນີ້, ເຮົາເຄີຍມີເວລາໃດບໍ່ທີ່ເຮົາບໍ່ເຂົ້າໃຈພໍ່ເຮົາ ຫຼືເຮົາບໍ່ເຂົ້າໃຈພະເຈົ້າເລີຍ ວ່າພະເຈົ້າກຳລັງເຮັດຫຍັງຢູ່? ເຮົາກຳລັງຈົ່ມວ່າ ພະເຈົ້າເຮັດຫຍັງຢູ່ໃນປີ 2026 ນີ້? ພະເຈົ້າຈະເຮັດຈັ່ງໃດໃນປີ 2026 ນີ້? ແມ້ກະທັ່ງເລີ່ມຕົ້ນປີແລ້ວ ເຮົາຍັງບໍ່ຮູ້ເລີຍວ່າເຮົາຈະເຮັດຫຍັງເນາະ. ພີ່ນ້ອງ, ຂ້າພະເຈົ້າຢາກທີ່ຈະໜູນໃຈພີ່ນ້ອງເຊັ່ນກັນວ່າ ໃນປີ 2026 ພະເຈົ້າຈະເປັນຜູ້ທີ່ດູແລພວກເຮົາ ເພາະພະອົງເປັນພໍ່ທີ່ສະຖິດຢູ່ເທິງຟ້າສະຫວັນ. ພະອົງຈະດູແລພວກເຮົາທີ່ເປັນລູກຂອງພະອົງ. ພະອົງຈະເປັນຜູ້ທີ່ປົກປ້ອງພວກເຮົາ, ຕໍ່ສູ້ສັດຕູແທນພວກເຮົາ, ເປັນຜູ້ຈັດກຽມ, ເປັນຜູ້ນຳພາທັງເວັນ ແລະ ທັງຄືນ, ເປັນຜູ້ທີ່ລ້ຽງດູພວກເຮົາ. ພະອົງລ້ຽງດູຊາວອິດສະຣາເອນແບບໃດ ໃຫ້ມານາໃນທຸກໆວັນ, ພະອົງກໍຈະເຮັດແບບດຽວກັນກັບພວກເຮົາ. ຍັງບໍ່ພໍເທົ່ານັ້ນພີ່ນ້ອງ, ພະອົງຍັງເຮັດຜ່ານຫຼາຍຮຸ່ນຄົນໃນຊາວອິດສະຣາເອນ. ເພາະສະນັ້ນ ພວກເຮົາໄດ້ໝັ້ນໃຈເລີຍວ່າ ຜ່ານໃນປີ 2026 ທີ່ຈະມາເຖິງນີ້ ຫຼືວ່າເຮົາກຳລັງດຳເນີນນີ້, ພະເຈົ້າຈະເປັນຜູ້ທີ່ນຳພາພວກເຮົາດ້ວຍພະຄຳຂອງພະອົງ. ພະເຈົ້າຈະເປັນຜູ້ທີ່ປົກປ້ອງພວກເຮົາດ້ວຍລິດອຳນາດຂອງພະອົງ ແລະ ພະເຈົ້າຈະເປັນຜູ້ທີ່ຈັດກຽມພວກເຮົາດ້ວຍຄວາມເມດຕາ ແລະ ດ້ວຍພະຄຸນຂອງພະອົງ, ຈັດກຽມເນາະ ທຸກສິ່ງທຸກຢ່າງໃຫ້ກັບພວກເຮົາ. ແລະ ແນ່ນອນ, ເມື່ອພວກເຮົາເດີນທາງຜິດ, ເມື່ອພວກເຮົາບໍ່ເຊື່ອພະອົງ, ພະອົງຈະຕີສອນພວກເຮົາ, ແຕ່ການຕີສອນນັ້ນຈະຕີສອນດ້ວຍຄວາມຮັກເນາະ. ເພາະສະນັ້ນ ຂ້າພະເຈົ້າຢາກໜູນໃຈພີ່ນ້ອງເຊັ່ນກັນ, ຈົ່ງໄວ້ວາງໃຈ ແລ້ວກໍເຊື່ອຟັງ. ເຖິງແມ້ບາງຄັ້ງເຮົາອາດຈະບໍ່ເຂົ້າໃຈໃນສິ່ງທີ່ພະເຈົ້າກຳລັງເຮັດໃນຊີວິດຂອງເຮົາກໍຕາມ. ໃຫ້ພວກເຮົາອະທິຖານ. ພະເຈົ້າພະບິດາ, ຂອບຄຸນພະອົງສຳລັບຊີວິດຂອງພວກລູກທຸກໆຄົນ. ຂໍພະເຈົ້າເປັນພໍ່ທີ່ນຳພາພວກລູກ. ຂໍພະເຈົ້າເປັນພໍ່ທີ່ເຮັດໃຫ້ພວກລູກນັ້ນໄດ້ເດີນທາງ ແລ້ວກໍຂໍພະເຈົ້າທີ່ຈະປົກປ້ອງນຳພາພວກລູກ, ຈັດກຽມໃຫ້ພວກລູກ, ລ້ຽງພວກລູກດ້ວຍຄວາມຮັກຂອງພະອົງ ແລະ ຕີສອນພວກລູກດ້ວຍຄວາມຮັກຂອງພະອົງເຊັ່ນກັນ. ຂອບຄຸນພະອົງ. ພວກລູກຈຶ່ງອະທິຖານຝາກຊີວິດຂອງພວກລູກໃນວັນນີ້ໄວ້ໃຕ້ພະຫັດອັນຊົງລິດຂອງພະເຈົ້າດ້ວຍ. ອະທິຖານໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. ຂໍໃຫ້ເປັນວັນທີ່ດີຂອງພີ່ນ້ອງ.